ທະຄຸນນັງ ທຳມະຄຸນນັງ ສັງຄະຄຸນນັງ ພຸດໂທເມນາໂຖ ທຳໂມເມນາໂຖ ສັງໂຄເມນາໂຖ ພຸດທະລັດຕະນະໄຕຍັງ ທຳມະລັດຕະນະໄຕຍັງ ສັງຄະລັດຕະນະໄຕຍັງ ສະລະນັງຄັດສາມິ ອະຫັງພັນເຕ ໂພຊະນານັງ ສາລີນັງ. ສັດທັງຫຼາຍທີ່ໄດ້ໃຫ້ກຽດມາຮ່ວມໃນງານບຸນພິທີວາງສິລາຈາລຶກ ການກໍ່ສ້າງພະເຈົ້າໃຫຍ່ປະທານພອນສົມບູນໂຊກໃນຄັ້ງນີ້ ກໍຈະໄດ້ຂໍກາບນິມົນພະເດດພະຄຸນພະອາຈານໃຫຍ່ ພະເດດດຳລົງ ພິມມະຈັກ ຮອງປະທານສູນກາງອົງການພຸດທະສາສະໜາແຫ່ງ ສປປ ລາວ ໃນນາມຫົວໜ້າກຳມາທິການການຕ່າງປະເທດສູນກາງ ພສ ໄດ້ເມດຕາສະແດງພະທຳເທດສະໜາໃນຄັ້ງນີ້ ຂໍກາບລາທະນິມົນດ້ວຍຄວາມເຄົາລົບຢ່າງສູງ. ພົມມາຈາໂລກາທິປະຕິສຳປະຕິ ອະທິລັງຍາຈາທາສັນທິທາ ສັດຕະພະຍັກຂະສາທິກາ ເຕເສຕຸທຳມັງ ອະນຸກຳປິມັງປະສັງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທະປູຊາ ມະຫາເຕຊະວັນໂຕ ນິມມະນະກະພຸດທະຮູປັງ ມະຫາອານິສັງສັງ ອາຣັບພະກະເຖສີຕີຕິ. ນະກາລະບັດນີ້ ອາດຕະມາພາບ ຈະໄດ້ສັງວັນນະນາສັດຖຸທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງໂສດສົງອົງສັດທາ ເພີ່ມພູນປຸນຍະລາສີ ປະດັບປັນຍາບາລະມີຂອງພຸດທະສາສະນິກະຊົນ ການນຳພັກລັດ ຄອບຄົວການນຳພັກລັດ ອອກຕົນຍາດໂຍມທັງຫຼາຍ ຕາມສົມຄວນແກ່ເວລາ ນະກາລະບັດນີ້. ມື້ນີ້ເປັນມື້ມະຫາມົງຄຸນ ວັນບຸນອັນໃຫຍ່ ຍິ່ງໃຫຍ່ ຂອງພຸດທະສາສະນິກະຊົນທັງຫຼາຍໂດຍລວມ, ໂດຍສະເພາະກະແມ່ນຊາວເມືອງສະຫວັນຂອງພວກເຮົາ ເຊິ່ງມີພະສັງຄະເຈົ້າເຖິງ 108 ອົງ ເປັນຄາຖາມົງຄຸນຂອງໂລກ ແລ້ວກໍມີການນຳພັກລັດ ຄອບຄົວການນຳພັກລັດ ຕະຫຼອດເຖິງພຸດທະສາສະນິກະຊົນທັງຫຼາຍ ໄດ້ບຳເພັນບຸນໃຫຍ່ ບຳເພັນບາລະມີໃຫຍ່ ສ້າງພະພຸດທະຮູບອົງປະທານພອນ ອັນມີນາມເຕັມວ່າ ພະພຸດທະສຸວັນມົງຄຸນສົມບູນໂຊກ ໂລກະເສດວິເສດສາສະດາ ຫຼືເຮົາເອີ້ນພະເຈົ້າສົມບູນໂຊກ ເຊິ່ງມີຄວາມໝາຍວ່າ ພະພຸດທະຮູບອົງພະສາສະດາ ຜູ້ເລີດ ຜູ້ປະເສີດທີ່ສຸດ ວິເສດທີ່ສຸດໃນໂລກ ທີ່ປະສິດປະສາດໂຊກໄຊມົງຄຸນ ປະດິດສະຖານຢູ່ທີ່ເມືອງສະຫວັນ ຫຼືແຂວງສະຫວັນນະເຂດເຮົານີ້. ເພາະສະນັ້ນ ໃນໂອກາດອັນເປັນສິລິມະຫາມົງຄຸນໃນຄັ້ງນີ້ ທຳມະກະຖາຈະສັງວັນນະນາ ວ່າດ້ວຍການບຳເພັນບຸນ ແລະ ອານິສົງຂອງການສ້າງພະພຸດທະຮູບ ເພື່ອເສີມເຕີມຕໍ່ບຸນ ເພີ່ມພູນຈິດສັດທາຂອງທ່ານທັງຫຼາຍ ອຸປາສົກ ອຸປາສິກາ ອອກຕົນຍາດໂຍມທັງ ວກເຮົາໄດ້ເກີດຂຶ້ນມາ ໄດ້ຢູ່ໃນອັດຕະພາບ ໄດ້ມາເປັນມະນຸດ ນີ້ເພາະບຸນກຸສົນເປັນເຄື່ອງຕົບແຕ່ງ. ພະພຸດທະສາສະໜາສອນວ່າທຸກສິ່ງທຸກຢ່າງລ້ວນເກີດຂຶ້ນຈາກເຫດປັດໄຈ. ເມື່ອເຫດປັດໄຈອາໄສເຊິ່ງກັນແລະກັນຈຶ່ງເກີດຂຶ້ນຕັ້ງຢູ່ ແລ້ວກໍແຕກດັບທຳລາຍໄປ. ເມື່ອເຫດປັດໄຈນັ້ນແຕກດັບທຳລາຍໄປ, ພວກເຮົາໄດ້ອາໄສບຸນເປັນປັດໄຈຕົບແຕ່ງໃຫ້ໄດ້ເກີດມາເປັນມະນຸດ ພົບພະພຸດທະສາສະໜາ ແລະ ບຸນກຸສົນ ຈຶ່ງເຫັນໄດ້ວ່າບຸນກຳເປັນເຄື່ອງຕົບແຕ່ງ ດ້ວຍຈິດອັນເຫຼື້ອມໃສສັດທາ ພະສຳມາສຳພຸດທະເຈົ້າຈຶ່ງຊົງຕັດໄວ້ຢູ່ໃນກຸລະສູດອັງຄຸດຕະລະນິກາຍ ພະໄຕປິດົກເຫຼັ້ມທີ 22 ຂໍ້ທີ 199 ວ່າ ຍັງ ພິກຂະເວ ສີລະວັນໂຕ ປັບພະຊິຕາ ກຸລັງ ຕ້ອນຮັບດ້ວຍການຖວາຍອາສະນະ ດ້ວຍການໄຫວ້ອະພິວາດນອບນ້ອມນັ້ນ ປະຕິປະທັງສຳປັນນັງ 19 ກໍເລີຍລົງນຳເພິ່ນວ່າ ເອົາ 45 ແມັດດີບໍ່ ເພີ່ມອີກ 6 ແມັດ ເພາະນັ້ນເປັນຄະຕິວ່າເຮົາສ້າງພະພຸດທະຮູບ ກໍຄືຮູບຂອງພະພຸດທະເຈົ້າ. ພະພຸດທະເຈົ້ານີ້ຕັດສະຮູ້ທຳ ເຜີຍແຜ່ພະພຸດທະສາສະໜາ ດຳລົງພະຊົນຢູ່ ຫຼັງຈາກຕັດສະຮູ້ແລ້ວ 45 ພັນສາ ກໍເລີຍວ່າເອົາຄະຕິໃຫ້ໄດ້ເປັນ 45 ແມັດດີບໍ່ ລວມທັງຖານ ແລ້ວກໍຈົນເຖິງຍອດພະເກດໃຫ້ໄດ້ 45 ແມັດ ຕາມອາຍຸຂອງພະພຸດທະເຈົ້າ ອາຍຸພັນສາ ພັນສາຂອງພະພຸດທະເຈົ້າຄື 45 ພັນສາ ອາຍຸແມ່ນ 80 ປີ ຫຼັງຈາກຕັດສະຮູ້ເຜີຍແຜ່ທຳຄື 45 ພັນສາ. ເພາະສະນັ້ນ ເຮົາເອົາຄະຕິຂອງອົງພະພຸດທະເຈົ້າມາສ້າງເປັນລວງສູງຂອງອົງພະພຸດທະຮູບເຈົ້າຂອງພວກເຮົາ ຄື 45 ແມັດ 45 ພັນສາ ຈະມີຄວາມສະຫງ່າໂດດເດັ່ນງົດງາມ ແລະ ອາດຕະມາຄິດໃນໃຈວ່າ ຖ້າສ້າງດ້ວຍປູນ ປູນນີ້ ຄຸນນະພາບຂອງປູນນີ້ຈະຍືນຍາວຢູ່ກັບປະມານ 50 ປີ 100 ປີ ມັນກະເສື່ອມຄຸນນະພາບ. ແຕ່ວ່າຄັນເປັນໄປໄດ້ເປັນອົງທອງໝົດກໍຍິ່ງດີ ແຕ່ວ່າຄວາມຕັ້ງໃຈຂອງທ່ານເຈົ້າພາບເຈົ້າສັດທາ ໂດຍໄດ້ຟັງຈາກເພິ່ນເວົ້າໃນເມື່ອຄືນນີ້ ວ່າອົງເພິ່ນເປັນປູນ ແຕ່ວ່າຕັ້ງແຕ່ທ່າ ພະສໍ ພະເກດ ຂຶ້ນໄປຈົນຮອດພະໂມລີ ຄືເກດສູງສຸດນັ້ນຈະເປັນທອງ ທອງເຫຼືອງ ເພິ່ນຈະຫຼໍ່ເປັນທອງເຫຼືອງ ພະສຽນ ພະສໍ ພະສຽນ ຈະຫຼໍ່ເປັນທອງເຫຼືອງ ແລະ ພະເກດອັນຍອດແຫຼມໆຈະເຮັດເປັນຄຳ. ໄດ້ສ່ຳນີ້ກໍຂໍອະນຸໂມທະນາສາທຸການ. ອັນນີ້ຄວາມຕັ້ງໃຈຂອງທ່ານການນຳພາກລັດຂອງພວກເຮົາ ແລະ ອອກຕົນຍາດໂຍມພຸດທະສາສະນິກະຊົນ ການໄດ້ມາສ້າງພະເຈົ້າໃຫຍ່ ອົງໃຫຍ່ປະທານພອນສົມບູນໂຊກໃນມື້ນີ້ ເປັນບຸນເປັນກຸສົນອັນໃຫຍ່ຫຼວງ. ຜູ້ໃດພຽງແຕ່ໄດ້ບູຊາພະພຸດທະຮູບ ພະເຈດີ ດ້ວຍຈິດເຫຼື້ອມໃສສັດທາ ກໍມີອານິສົງຢ່າງຫຼວງຫຼາຍນັບປະມານບໍ່ໄດ້. ການສ້າງພະພຸດທະຮູບມີພະລະອານິສົງ ຄືເປັນເຄື່ອງພຸດທານຸສະຕິ ເຮັດໃຫ້ລະນຶກເຖິງພະພຸດທະເຈົ້າ. ຜູ້ໃດມາເຫັນພະພຸດທະຮູບແລ້ວ ຈະເຮັດໃຫ້ຈິດໃຈເຫຼື້ອມໃສ, ຈິດໃຈລະນຶກໄປເຖິງພະສຳມາສຳພຸດທະເຈົ້າ, ລະນຶກເຖິງພະລັດຕະນະໄຕ. ອາດຕະມາເຄີຍເວົ້າກ່າວຢູ່ວ່າ ຊົນຜູ້ມີປັນຍາປາດເມທາຊົນ ເມື່ອໄດ້ເຫັນອົງພະພຸດທະຮູບ ຈະເຮັດໃຫ້ລະນຶກເຖິງພະລັດຕະນະໄຕ. ໃຜ ຂົ້າເຖິງພະລັດຕະນະໄຕ. ແຕ່ພານຊົນທັງຫຼາຍທີ່ບໍ່ໄດ້ພິຈາລະນາ ເມື່ອໄດ້ເຫັນພະພຸດທະຮູບ ຈະເຫັນເປັນແຕ່ປູນ ແຕ່ອິດ ແຕ່ທອງ ແຕ່ເງິນ ແຕ່ຄຳ. ເພາະສະນັ້ນ ບາງຄົນນີ້ຈຶ່ງໄປເຫັນວັດຖຸລ້ຳຄ່າຂອງພະພຸດທະຮູບ ຈຶ່ງໄປລັກໄປຂະໂມຍເອົາ. ອັນນັ້ນຄືພານຊົນທັງຫຼາຍ. ແຕ່ປາດບັນດິດຊົນທັງຫຼາຍເຫັນພະພຸດທະຮູບ ຈະລະລຶກເຖິງພະລັດຕະນະໄຕ ລະລຶກເຖິງພະພຸດທະເຈົ້າ ດ້ວຍຈິດເຫຼື້ອມໃສສັດທາ. ອັນນີ້ກໍມີພະລະອານິສົງຢ່າງຫຼວງຫຼາຍ ຍັງມີຢູ່ໃນປັນຍາສະຊາດົກຂອງລາວເຮົາ. ປັນຍາສະຊາດົກນີ້ຈະມີຊາດົກຢູ່ 50 ເລື່ອງ ຢູ່ໃນພຸດທະສາສະໜາໃນລາວເຮົາ. ມີເລື່ອງໜຶ່ງຊື່ວ່າ ວັດຕັງຄຸລີລາຊະຊາດົກ ຕະຫຼອດເຖິງອອກຕົນຍາດໂຍມ ທັງທີ່ຢູ່ໃກ້ຢູ່ໄກ ທັງພາຍໃນ ແລະ ຕ່າງປະເທດ ໄດ້ລວບລວມທຶນຊັບສ້າງພະເຈົ້າພຸດທະປະທານພອນສົມບູນໂຊກໃນຄັ້ງນີ້ ໃຫ້ໄດ້ສຳເລັດໃຫ້ແລ້ວດັ່ງປາດຖະໜາ. ອາດຕະມາພາບໃນນາມຂອງໝູ່ພະສັງຄະເຈົ້າທັງໝົດທັງປວງ ຂໍອະນຸໂມທະນາຊື່ນຊົມໃນສັດທາທຳ ສັດທາບາລະມີຂອງອຸປາສົກອຸປາສິກາ ມີການນຳພາກລັດ ຄອບຄົວການນຳພາກລັດ ສັດທາອອກຕົນຍາດໂຍມທຸກທ່ານ ທີ່ໄດ້ກະທຳບຳເພັນໄວ້ດີແລ້ວ ດ້ວຍການສະຫຼະຊັບສ້າງອົງພະພຸດທະຮູບໃຫຍ່ໃນຄັ້ງນີ້. ຂໍອາລາທະນາເອົາຄຸນພະລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ທີ່ພວກເຮົາໄດ້ບຳເພັນ ຈົ່ງລວມລົງເປັນເດດເດຊະອານຸພາບ ທ່ານແດ່ພະເດດພະຄຸນພະອາຈານ. ຕໍ່ໄປຈະເປັນກຽດຈະເລີນພອນທ່ານບຸນຈົມ ບຸນປະເສີດ ໃນນາມປະທານໃນພິທີ. ຈະເລີນພອນ ເຊີນເດີ ເຈົ້າພາບ ເຈົ້າສັດທາ ຄອບຄົວການນຳພາກລັດທຸກທ່ານໄດ້ພ້ອມພຽງປະກັນເນາະ ສາທຸ ຖວາຍກັນເທດ ຮ່ວມເປັນເຈົ້າພາບຮ່ວມກັນເນາະ. ສາທຸ ຂໍອະນຸໂມທະນາສະແດງຄວາມຂອບໃຈນຳທາງທ່ານພະຄູບຸນປະເສີດ ໃນນາມປະທານຝ່າຍພິທີຝ່າຍຄາລະວາດ ໄດ້ໃຫ້ກຽດຖວາຍກັນເທດແລ້ວສຳເລັດ. ຕໍ່ໄປຈະໄດ້ເຂົ້າ